ລິບຕໍ່ໄປນີ້ທຸກຄົນ FC ຫຼາຍຄົນຈະຮູ້ເລີຍວ່າ ຄົນລາວຮັກອາຫານໄທມາກແຄ່ໄຫນ, ຊອບອາຫານໄທມາກແຄ່ໄຫນ. ທັກທາຍສະບາຍດີທຸກຄົນ. ບ່າວພິມ ກ່ອນຈະເຂົ້າໄປຫາຄລິບນະທຸກຄົນ, ບ່າວພິມຕ້ອງຂໍຂອບຄຸນພີ່ໝ່ຳ ຫຼືວ່າພີ່ໝ່ຳຈົກມົກ ທີ່ວ່າເພິ່ນໄດ້ມາຈັດເທດສະການອາຫານ ຫຼືວ່າງານຂອງໝ່ຳກັບໝ່ຳຟູດແຟ ຢູ່ທີ່ນະຄອນຫຼວງວຽງຈັນນະທຸກຄົນ. ງານນີ້ທຳໃຫ້ຄົນລາວຫຼາຍແສນຄົນ ຫຼາຍໝື່ນຄົນ ໄດ້ໄປລອງອາຫານໄທທີ່ວ່າເປັນຂອງໄທແທ້ໆ, ເປັນລົດຊາດຂອງອາຫານໄທແທ້ໆ ທີ່ຍົກທັບກັນມາຫຼາຍບູດຫຼາຍຮ້ານກັນເລີຍ, ທີ່ວ່າເປັນຮ້ານລະດັບທັອບໆທັງນັ້ນ ທີ່ວ່າມີການຄັດເລືອກມາ. ມີຄົນລາວຫຼາຍຄົນ, ຫຼາຍໝື່ນຄົນ, ຫຼາຍແສນຄົນ ທີ່ເຂົາໄດ້ໃຫ້ສຽງດຽວກັນນະທຸກຄົນ, ກໍຄືວ່າອາຫານໄທອະລ່ອຍມາກ. ມີຫຼາຍຄົນທີ່ວ່າອາດຈະໄດ້ໄປກິນເປັນຄັ້ງແລກນະທຸກຄົນ ກັບອາຫານໄທທີ່ວ່າເປັນໄທແທ້ໆ ໃນການຂົນອໍຣິຈິນອລອາຫານໄທມາເປີດຢູ່ທີ່ງານໝ່ຳກັບໝ່ຳຟູດແຟຂອງພີ່ໝ່ຳນະທຸກຄົນ. ໄປ ດຽວມື້ນີ້ບ່າວພິມຈະທຳຄລິບໃຫ້ດູນະທຸກຄົນ ວ່າຄົນລາວຮັກອາຫານໄທມາກນ້ອຍແຄ່ໄຫນທຸກຄົນ. ໄປເບິ່ງຄລິບກັນ. ນີ້ແຫຼະທຸກຄົນ, ນີ້ຄືພາບຕອນກາງຄືນນະທຸກຄົນ. ນີ້ຄືຢູ່ທີ່ປະເທດລາວ ນະຄອນຫຼວງວຽງຈັນນະທຸກຄົນ ກັບງານຂອງໝ່ຳກັບໝ່ຳຟູດແຟ ທີ່ວ່າມີການຈັດມາຕັ້ງແຕ່ວັນທີ 17 ນະທຸກຄົນ. ມື້ນີ້ກໍອາດຈະເປັນວັນທີ 5 ກັນແລ້ວ ເພາະວ່າງານນີ້ກໍເພິ່ນຈັດທັງໝົດໜຶ່ງອາທິດ ຫຼືວ່າ 7 ມື້. ມື້ນີ້ກໍເປັນວັນທີ 21 ແລ້ວ, ເຫຼືອອີກ 2 ວັນເທົ່ານັ້ນທຸກຄົນ. FC ທີ່ວ່າຢູ່ໃກ້ໆ ຢູ່ແຖວອຸດອນ ໜອງຄາຍກັນ ຖ້າວ່າມີໂອກາດຂ້າມມາ ຂ້າມມາໄດ້ນະທຸກຄົນ, ມາລອງສຳຜັດບັນຍາກາດຂອງອາຫານໄທທີ່ວ່າມາຂາຍຢູ່ທີ່ປະເທດລາວແລ້ວ ຈະມີບັນຍາກາດແບບໃດນະທຸກຄົນ. ມາເບິ່ງຣີແອັກຊັນ ມາທຳຄອນເທັນຫຼາຍຢ່າງ, ມາເບິ່ງຣີແອັກຊັນນີ້ແຫຼະຫຼັກໆ. ຢາກຈະໃຫ້ທຸກຄົນໄດ້ເຫັນຣີແອັກຊັນຂອງຄົນລາວ ວ່າຄົນລາວນີ້ຊອບອາຫານໄທ ຮັກອາຫານໄທມາກນ້ອຍແຄ່ໄຫນທຸກຄົນ. ນີ້ແຫຼະ ເບິ່ງການຕໍ່ແຖວຊື້ອາຫານທຸກຄົນ ຕັ້ງແຕ່ທາງເຂົ້າເລີຍນະ, ທາງເຂົ້າມາຈົນເຖິງໃນຮ້ານທຸກຄົນ ຍາວມາກ. ນີ້ຄືຮ້ານດັງຮ້ານໜຶ່ງທີ່ວ່າຄົນລາວລໍຖ້າກິນເປັນຈຳນວນຫຼາຍກັນເລີຍທຸກຄົນ, ຕໍ່ແຖວກັນແບບບໍ່ມີມື້ຢຸດຫັ້ນນະ, ຂາຍແບບຖະຫຼົ່ມທະລາຍເລີຍທຸກຄົນ. ນີ້ ແລ້ວກໍນອກຈາກນັ້ນນະ ພີ່ໝ່ຳເພິ່ນກໍໄດ້ເອົາຮ້ານທີ່ວ່າເດັດໆເລີຍແຫຼະທຸກຄົນ ມີການຄັດມານະ. ບ່າວພິມຕ້ອງຂໍຂອບຄຸນອີກຕື່ມຄັ້ງໜຶ່ງທີ່ວ່າພີ່ໝ່ຳຈົກມົກເພິ່ນໄດ້ຈັດງານແບບນີ້ມາ. ຢູ່ເມືອງໄທກໍອາດຈະຈັດຫຼາຍຄັ້ງແລ້ວ, ແຕ່ວ່າຢູ່ປະເທດລາວກໍ ອັນນີ້ກໍອາດຈະເປັນຄັ້ງແລກທີ່ວ່າມີການຈັດຂຶ້ນມາເປັນງານໃຫຍ່ຂະໜາດນີ້ ຢູ່ໃຈກາງນະຄອນຫຼວງວຽງຈັນເລີຍທຸກຄົນ, ເມືອງຫຼວງຂອງປະເທດລາວ. ນີ້ ມີທັງໂຄດກ້ຽວ ມີປູ ອະໄລອະ ຮ້ານດັງໆຫັ້ນນະທຸກຄົນ. ບ່າວພິມກໍຈຳຊື່ບໍ່ໄດ້ນະທຸກຄົນ ເພາະວ່າມີຫຼາຍຮ້ານແຮງ. ນີ້ ມີຫຼາຍສິ່ງຫຼາຍຢ່າງແຮງ ແລ້ວກໍເປັນອາຫານທີ່ວ່າແປກໃໝ່ສຳລັບຄົນລາວຫຼາຍໆຄົນທຸກຄົນ ທີ່ວ່າບໍ່ເຄີຍກິນ ແລ້ວກໍຫຼາຍຄົນຢາກລອງນະທຸກຄົນ. ເລີຍເປັນທີ່ໜ້າສົນໃຈນະ ທັງຜູ້ໃຫຍ່ທັງເດັກນ້ອຍນີ້ທຸກຄົນ. ຊາວຕ່າງຊາດກໍມີນະ ທີ່ວ່າເຂົາໄປລໍກິນທອດມັນກຸ້ງ ນີ້ແຫຼະ ທອດມັນກຸ້ງໂຄດກ້ຽວ ທີ່ວ່າໂຄດເດ້ງ ທີ່ວ່າທຳໃຫ້ຄົນລາວຢາກລອງ ຢາກໄປລອງສຸດໆເລີຍທຸກຄົນ. ກັບຂ້າວກັບປູ. ອັນນີ້ກໍເປັນອີກຕື່ມຮ້ານເດັດໜຶ່ງທີ່ບ່າວພິມໄດ້ໄປເຈີໃນຄລິບຂອງເຂົາມານະທຸກຄົນ. ເຂົາທຳຂາຍນີ້ຍອດຖະຫຼົ່ມທະລາຍກັນເລີຍ ເພາະວ່າຄົນລາວຢາກລອງແຮງ. ນີ້ ອາຫານໄທທັງນັ້ນທຸກຄົນ ທີ່ວ່າມີການເອົາມາຂາຍ. ນີ້ ຮ້ານນີ້ເລີຍ ທີ່ວ່າຄົນເຕັມຄົນແໜ້ນ. ນີ້ແຫຼະ ທັກທາຍສະບາຍດີພີ່ໝ່ຳ ແລ້ວກໍລູກສາວນະ ຄຸນເອັມ ທີ່ວ່າເພິ່ນກໍຍົກທັບໄປທັງຄອບຄົວເລີຍແຫຼະນະ. ມີທັງພີ່ມົດ ເມຍຂອງພີ່ໝ່ຳ ແລ້ວກໍມີລູກເຂີຍຂອງເຂົານະ ຜົວຂອງນ້ອງເອັມ. ນີ້ ສິ່ງທີ່ວ່າສ້າງສີສັນບໍ່ຢຸດ ແລ້ວກໍເຮັດໃຫ້ຄົນລາວມີທັງຄວາມສຸກ ອີ່ມທ້ອງ ອີ່ມໃຈ ແລ້ວກໍສ້າງສຽງຫົວເລາະ ລວມກັນຢູ່ສະຖານທີ່ແຫ່ງນີ້ແຫ່ງດຽວທຸກຄົນ. ນອກຈາກຄົນລາວຈະຊອບອາຫານໄທ ກິນອາຫານໄທແລ້ວ ຮັກອາຫານໄທແລ້ວ, ສິ່ງຕໍ່ມາກໍຄື ພີ່ໝ່ຳໄດ້ສ້າງຄວາມສຸກນະ ກັບຄອບຄົວຂອງເຂົາຫັ້ນແຫຼະ ໃຫ້ກັບຄົນລາວເປັນຈຳນວນຫຼາຍໝື່ນຄົນກັນເລີຍ ທີ່ວ່າເຂົາໄດ້ໄປເດີນເລາະຊິມໃນງານຄັ້ງນີ້ນີ້ນະທຸກຄົນ. ພີ່ໝ່ຳກໍພະຍາຍາມເອັນເຕີເທນຕະຫຼອດນະທຸກຄົນ. ເພິ່ນກໍພະຍາຍາມເດີນສ້າງບັນຍາກາດໃຫ້ກັບງານໝ່ຳກັບໝ່ຳຟູດແຟຄັ້ງນີ້ນີ້ ມີສີສັນ ແລ້ວກໍມີສຽງຫົວເລາະ ມີລອຍຍິ້ມ ມີຄວາມສຸກ ອີ່ມທ້ອງ ເຮັດໃຫ້ຄົນລາວໄດ້ຊິມອາຫານຫຼາຍໆຢ່າງ. ນີ້ ທີ່ພິເສດກໍຄືເຊຟເມືອງໄທ ຫຼືວ່າພໍ່ຄົວແມ່ຄົວທີ່ວ່າເຂົາພາກັນມານີ້ ເຂົາກໍທຳອາຫານກັນແບບສົດໆກັນເລີຍ. ອັນນີ້ຄືສິ່ງທີ່ວ່າເຮັດໃຫ້ອາຫານສົດໃໝ່ຕະຫຼອດ. ຕໍ່ມານະທຸກຄົນ ຄົນລາວຢາກລອງແຮງກໍຄືຄວາມສົດ ອາຫານທີ່ວ່າສົດຫັ້ນນະ ກໍຄືເລື່ອງຂອງທະເລ ອາຫານທະເລ. ນີ້ ອາຫານທະເລນີ້ແຫຼະ ຄືວ່ານ້ອຍນັກນ້ອຍໜາທຸກຄົນ ທີ່ວ່າຄົນຢູ່ທີ່ລາວຈະໄດ້ກິນແບບອາຫານສົດໆຈາກທະເລ ຫຼືເປັນອາຫານທະເລນະ ທີ່ວ່າຈະສົດຂະໜາດນີ້ນະ. ເພາະສ່ວນຫຼາຍກໍ ຖ້າວ່າມີການຂົນສົ່ງມາ ກໍອາດຈະໃຊ້ເວລາຫຼາຍວັນຫັ້ນແຫຼະ ຂ້າມຄືນກັນເລີຍ ຂ້າມຄືນ ຫຼືວ່າເກືອບ 2 ມື້ຫັ້ນແຫຼະນະທຸກຄົນ. ນີ້ ອັນນີ້ກໍຄື FC ຂອງພີ່ໝ່ຳນະທຸກຄົນ ທີ່ວ່າເພິ່ນໄດ້ໄປເກັບພາບ ຖ່າຍຄລິບ ຖ່າຍວິດີໂອກັບພີ່ໝ່ຳ. ຖືວ່າພີ່ໝ່ຳເພິ່ນໜ້າຮັກແຮງ ເພາະວ່າເພິ່ນກະມີຄົນຮູ້ຈັກຢູ່ທີ່ປະເທດລາວຫຼາຍລ້ານຄົນກັນເລີຍແຫຼະ ເພາະວ່າຄົນລາວຊອບດູລາຍການຕະຫຼົກຂອງເມືອງໄທຢູ່ແລ້ວນະທຸກຄົນ. ນີ້ທຸກຄົນ ນີ້ແຫຼະຄືສິ່ງທີ່ວ່າຄົນລາວເຂົາຕໍ່ແຖວກັນຕັ້ງແຕ່ປະຕູເຂົ້າມານະທຸກຄົນ. ຫຼາຍຄົນກໍໃຈຈົດໃຈຈ່ໍນະ ກົວລໍຖ້າຈະບໍ່ໄດ້ກິນ. ໂອ້ໂຫ ອັນນີ້ຫໍ່ໝົກນະທຸກຄົນ ຫໍ່ໝົກຈາກປະເທດໄທ ອາຫານໄທທັງນັ້ນເລີຍ. ປະເພດທອດນີ້ ເອົາຕົງໆເລີຍທຸກຄົນ ຄົນສ່ວນຫຼາຍນີ້ຊອບນະ ປະເພດທີ່ວ່າເປັນອາຫານທອດ ອາຫານທອດແລ້ວກໍປີ້ງຍ່າງ. ໂອ້ໂຫ ແຕ່ລະຢ່າງທຸກຄົນ ໜ້າກິນແຮງ. ເຖິງວ່າອັນນີ້ກໍເປັນຮ້ານກັບຂ້າວກັບປູນະ ທີ່ວ່າມີການຕໍ່ແຖວນະທຸກຄົນ. ເຖິງວ່າເລື່ອງຂອງລາຄານະ ລາຄາຂະໜາດໃດຄົນລາວເຂົາກໍສູ້ທຸກຄົນ ເຂົາຢາກລອງ. ຖ້າວ່າທຽບໃສ່ກັບອາຫານທົ່ວໄປ ຖືວ່າແພງນະ ລາຄາສູງຢູ່ ແຕ່ວ່າຄົນລາວເຂົາຢາກກິນ ຢາກກິນ ຢາກລອງ. ຫຼາຍຄົນກໍອາດຈະບໍ່ເຄີຍກິນ ແຕ່ວ່າຫຼາຍຄົນກໍອາດຈະເຄີຍຂ້າມໄປກິນຢູ່ທີ່ໃກ້ໆນະຄອນຫຼວງວຽງຈັນແລ້ວແຫຼະ ກໍຄືອຸດອນ ໜອງຄາຍ. ແຕ່ວ່າບາງຄົນນີ້ແຫຼະທຸກຄົນ ອາດຈະບໍ່ໄດ້ລອງ ບໍ່ເຄີຍລອງ ກໍຢາກຈະມາລອງນະ. ນີ້ ກ່ອງລະ 300-400 200 ຊີ້ກະເຂົາຊື້ກິນໄດ້ນະທຸກຄົນນະ. ຄົນຫຼາຍແຮງທຸກຄົນ ເພາະວ່າຈຸດທີ່ວ່າເປີດນີ້ກໍເປັນຄ້າຍໆກັບຫ້າງນະທຸກຄົນ ເປັນຫ້າງປາກຊັນທີ່ວ່າຄົນເຍີະຢູ່ແລ້ວ. ພໍມາເປີດແລ້ວກໍຢູ່ໃຈກາງເດ້ ໃຈກາງເມືອງເດ້ທຸກຄົນ. ນີ້ແຫຼະຄືຄວາມສຸກຂອງຄົນລາວ ທີ່ວ່າພີ່ໝ່ຳໄດ້ຍົກທັບເຫຼົ່າອາຫານໄທມາມອບໃຫ້ ແລ້ວກະໃຫ້ຄົນລາວໄດ້ຊິມໄດ້ກິນນະ. ບ່າວພິມວ່າອາດຈະມີປີທີ 2 ປີທີ 2 ຕ້ອງມີ ແລ້ວອາດຈະໃຫຍ່ກວ່ານີ້. ເຊິ່ງວ່າໃນນັ້ນກໍຈະມີອາຫານລາວເດ້ ທີ່ວ່າມີການເປີດ ກໍຄືມີການຄັດມາຫັ້ນແຫຼະ ຄັດອາຫານລາວ ຮ້ານທີ່ວ່າມີຊື່ສຽງ ແລ້ວກໍແຊບ ອະລ່ອຍ ສະອາດນະ ເໝືອນກັບຮ້ານອາຫານໄທແຫຼະ. ວ່າ FC ທີ່ວ່າຢູ່ໃກ້ໆ ຢາກໄປລອງອາຫານລາວກໍໄປໄດ້ນະທຸກຄົນ ຢູ່ແຖວອຸດອນ ໜອງຄາຍ ຂ້າມໄປຊິມກັນເບິ່ງ ຍັງເຫຼືອ 2 ວັນ. ໄປພຸ່ງນີ້ກໍໄດ້ນະ ນອນຄືນໜຶ່ງ ແລ້ວກໍມື້ຕໍ່ມາແລ້ວກໍກັບກໍໄດ້ນະທຸກຄົນ. ນີ້ ບັນຍາກາດຢາກໄປ ບ່າວພິມວ່າແນະນຳຢາກໃຫ້ໄປຕອນຄ່ຳຫຼາຍກວ່າ ເພາະວ່າໜຶ່ງມາອາກາດຈະເຢັນ ບໍ່ຮ້ອນ ແຕ່ວ່າຄົນອາດຈະເຍີະ ຕ້ອງທຳໃຈເລື່ອງນີ້. ໄປຕອນບ່າຍກໍອາກາດຈະຮ້ອນ ແຕ່ວ່າອາດຈະໄດ້ກິນຂອງອາຫານໄວ ບໍ່ໄດ້ລໍຄິວນານຫັ້ນແຫຼະ. ແຕ່ວ່າບ່າວພິມກະວ່າອາດຈະນານ ເພາະວ່າຍັງເຫຼືອພຽງແຄ່ວັນນີ້ ແລ້ວກໍພຸ່ງນີ້ ມື້ລືນ ວັນສຸດທ້າຍ ວັນທີ 23 23 ນະທຸກຄົນ ຄົນອາດຈະແໜ້ນ ເພາະວ່າເຫຼືອເວລາອີກບໍ່ເທົ່າໃດມື້ແລ້ວ. ຜູ້ໃດກໍອາດຈະລີບໄປຊື້ກິນ ໄປລອງ. ນີ້ແຫຼະທຸກຄົນ ຂອງທອດນະ ຄົນລາວເຂົາຊອບແຮງ ຂອງທອດ ອາຫານທອດ. ແລະທີ່ສຳຄັນກໍບ່າວພິມສັງເກດມາຫຼາຍຮ້ານແລ້ວທຸກຄົນ ການບໍລິການຂອງຮ້ານທີ່ມາຈາກປະເທດໄທນີ້ທຸກຄົນ ອັນນີ້ບ່າວພິມບໍ່ໄດ້ຕັ້ງອວຍນະ ຄືບ່າວພິມໄດ້ເຄີຍເຈີຮ້ານຢູ່ທີ່ຫຼວງພະບາງ ບ້ານບ່າວພິມຢູ່ ເຂົາມາເປີດຮ້ານອາຫານນະ ການພູດຈານີ້ແບບເຮັດໃຫ້ເຮົາຢາກນັ່ງນະທຸກຄົນ ຢາກນັ່ງນານໆ ຢາກກິນ ຢາກລອງ ພູດເພາະ. ນີ້ ຄຸນເອັມກັບສາມີຂອງເຂົານະທຸກຄົນ. ອັນນີ້ກໍກຽວ ກຽວໜຸ່ມ ກຽວເດ້ງ ຊາລາເປົາ ຊາລາເປົາມາຈາກເມືອງໄທ ລູກໃຫຍ່ແຮງທຸກຄົນ 35,000 ກີບ ສາມລູກບໍ. ອັນນີ້ຄືອະໄລທຸກຄົນ ທີ່ວ່າຫໍ່ໃບຕອງ? ອັນນີ້ກໍໜ້າຈະເປັນຂະໜົມຈີນໃຊ່ໄໝ? ຂະໜົມຈີນ ກ໋ວຍຕຽວ ຂະໜົມຈີນຈາກປະເທດໄທ. ຂອງທອດທຸກຄົນໄດ້ຂາຍດີນະ ຂາຍດັບຂາຍດີ ເພາະວ່າຫຼາຍຄົນກໍ ທັງເດັກນ້ອຍແຫຼະ ທີ່ວ່າເຂົາກໍຢາກກິນນີ້. ອັນນີ້ກໍໜ້າຈະແມ່ນກຽບ ຂະໜົມກຽບໃຊ່ໄໝ? ລູກຊີ້ນທຸກຄົນ ບ່າວພິມເຫັນນ້ຳຈິ້ມແລ້ວກໍນ້ຳລາຍໄຫຼທຸກຄົນ. ລູກຊີ້ນທີ່ວ່າລາດໃສ່ນ້ຳຈິ້ມແບບໜຽວໆແບບນີ້ ໂອ້ໂຫນະ ຈິ້ມແຕ່ລະທີ. ຕໍ່ມາກໍຂາດບໍ່ໄດ້ເລີຍ ນ້ຳພິກ ນ້ຳພິກຂອງປະເທດໄທ. ວາງໃຫ້ເລືອກເລີຍ. ໂອ້ຍ ກຸ້ງດອງໃຊ່ໄໝ? ແຊລມອນດອງ ນີ້ແຫຼະສິ່ງທີ່ວ່າຕ້ອງການທຸກຄົນ. ເສຍດາຍນະ ບ່າວພິມທຳສອງຊ່ອງທຸກຄົນ ທີ່ວ່າເປັນຄລິບກ່ຽວກັບອາຫານແຫຼະ ແຕ່ວ່າບໍ່ໄດ້ມີໂອກາດໄດ້ໄປ. ກໍບໍ່ເປັນຫຍັງ ລໍຖ້າໄວ້ປີໜ້າອາດຈະມີມາອີກຕື່ມຄັ້ງໜຶ່ງນະ. ນ້ຳຜຶ້ງສົດໆກໍມີຂາຍນະທຸກຄົນ ຈາກປະເທດໄທ ມີທຸກຢ່າງກັນເລີຍ. ນ້ຳພິກທີ່ວ່າເປັນກ່ອງ ຕຽມຂາຍໄວ້ແບບສະດວກສະບາຍເລີຍ. ນີ້ພາບບັນຍາກາດຕອນກາງຄືນທຸກຄົນ ຄົນເຍອະມາກ ເຍອະຈິງໆ. ຢ່າລືມ ຜູ້ໃດບໍ່ທັນມາກໍມາກັນໄດ້ ແລ້ວກໍຄົນລາວທີ່ວ່າໄດ້ເຫັນຄລິບຂອງບ່າວພິມກໍສາມາດໄປເລາະໄປຊິມກັນໄດ້ ແລ້ວກໍພີ່ນ້ອງຈາກຝັ່ງໄທແຖວໄກໆ ຫຼືມາຈາກໃນເມືອງກໍໄດ້ ຈາກກຸງເທບ ຖ້າມີເວລາກໍມານະທຸກຄົນ ມາລອງສຳຜັດເບິ່ງບັນຍາກາດຂອງອາຫານໄທທີ່ວ່າມາຂາຍຢູ່ລາວ ຈະສົມກັບສິ່ງທີ່ບ່າວພິມໄດ້ເອົາຄລິບມາເບິ່ງຫຼືບໍ່ ແລ້ວກໍຫຼາຍໆຄົນຣີວິວຫຼືບໍ່ ວ່າຄົນລາວຮັກອາຫານໄທແຄ່ໄໜ ຊອບອາຫານໄທມາກແຄ່ໄໜ. ນີ້ຄືຄຳຕອບເລີຍທຸກຄົນ ຮັກມາກ ຊອບມາກ. ຄົນລາວໄປເດີນຊົມ ເດີນຊື້ ເດີນກິນອາຫານໄທເຕັມທຸກວັນນະທຸກຄົນ. ຂອບຄຸນຫຼາຍໆຄົນ ແລ້ວກະຂອບຄຸນພີ່ໝ່ຳກັບຄອບຄົວ ແລ້ວກະທີມງານຂອງເຂົາ ແລ້ວກະພໍ່ຄົວແມ່ຄົວຮ້ານດັງໆຈາກປະເທດໄທ ທີ່ວ່າມາມອບຄວາມສຸກ ແລ້ວກະຄວາມອີ່ມໃຫ້ກັບພີ່ນ້ອງທາງຝັ່ງລາວໄດ້ຊິມອາຫານໄທແບບອໍຣິຈິນໍຂອງໄທແທ້ ຫຼາຍໆເມນູກັນເລີຍທຸກຄົນ ຫຼາຍໆຮ້ານທີ່ວ່າດັງໆ ຍົກທັບກັນມານະທຸກຄົນ. ຂອບຄຸນຫຼາຍໆທຸກຄົນ ຂໍໃຫ້ທຸກຄົນໂຊກດີ ແລ້ວກະຂໍໃຫ້ພໍ່ຄ້າແມ່ຄ້າ ພີ່ໝ່ຳສຸຂະພາບຮ່າງກາຍແຂງແຮງ ແລ້ວກະຄ້າຂາຍລ່ຳໆລວຍໆນະ ທຸກຢ່າງກັນເລີຍ. ຂອບຄຸນຫຼາຍໆເດີທຸກຄົນ ພ້ອມກັບ FC ທາງຝັ່ງໄທ ຮັກສາສຸຂະພາບກັນເດີທຸກຄົນ. ຂອບຄຸນຫຼາຍໆ.